2024 ຜ່ານໄປ 2025 ເຂົ້າມາ, ສູນຝຶກທັກສະ, ບ່ອນຝຶກການເຮັດວຽກຮ່ວມກັນ ເພື່ອການພັດທະນາອົງກອນ, ຝຶກດ້ານການສື່ສານ, ຝຶກເລື່ອງພາວະຜູ້ນຳ, ຝຶກເລື່ອງການເວົ້າໃນກອງປະຊຸມ. ພວກເຮົາຢູ່ມາໄດ້, ເຕີບໃຫຍ່ມາໄດ້, ຕ້ອງຂອບໃຈຄົນຫ້າຄົນ. ຄົນທີໜຶ່ງແມ່ນຄົນຈາກອົງກອນ, ຜູ້ບໍລິຫານອົງກອນຕ່າງໆ, ເລີ່ມຕັ້ງແຕ່ອົງການສະຫະປະຊາຊາດເພື່ອການພັດທະນາ, ອົງກອນ INGO, ອົງກອນເອກະຊົນຈາກຂະໜາດໃຫຍ່, ຂະໜາດກາງ, ຂະໜາດນ້ອຍ ແລະ ໂດຍສະເພາະແມ່ນບັນດາກະຊວງຕ່າງໆ ທີ່ໃຫ້ການສະໜັບສະໜູນ, ເອີ້ນໃຊ້, ເອີ້ນຫາສູນຝຶກທັກສະ ໃຫ້ໄປບໍລິການຈັດຝຶກອົບຮົມ. ຄົນທີສອງທີ່ພວກເຮົາຢາກຂອບໃຈແມ່ນທີມງານພາຍໃນສູນຝຶກທັກສະ. ຂອບມົກຂອບໃຈທີ່ຮ່ວມສູ້ຊົນມານຳກັນ, ບໍ່ວ່າຈະເຈີຄວາມທຸກ, ຄວາມຍາກ, ຄວາມລຳບາກ ແລະ ການຂັດຂ້ອງໝອງໃຈເຊິ່ງກັນແລະກັນ, ພວກເຮົາກໍຜ່ານຈຸດນັ້ນມາໄດ້. ແລະ ຄົນທີສາມທີ່ພວກເຮົາຢາກຂອບໃຈແມ່ນຄອບຄົວທີ່ຢູ່ເບື້ອງຫຼັງ ທີ່ໃຫ້ການສະໜັບສະໜູນທັງລູກທັງເມຍ ແລະ ຍາດຕິພີ່ນ້ອງຕ່າງໆ. ສ່ວນຄົນທີສີ່ທີ່ພວກເຮົາຢາກຂອບໃຈ ແມ່ນກັນລະຍານະມິດທີ່ເຂົ້າມາໃນຊີວິດ, ເພື່ອນດີ, ເພື່ອນແນະນຳຄວາມຮູ້, ເພື່ອນແນະນຳປັນຍາ, ເພື່ອນແນະນຳຊ່ອງທາງໃນການຊອກມາຄ້າຂາຍໃນການເຮັດທຸລະກິດ ແລະ ເພື່ອນຄົນທີຫ້າທີ່ພວກເຮົາຢາກຂອບໃຈແມ່ນນະໂຍບາຍຂອງພັກ, ຂອງລັດ, ຂອງສັງຄົມ ທີ່ໃຫ້ການສະໜັບສະໜູນອຸ້ມຊູສູນຝຶກທັກສະ ແລະ ຕົວຂ້າພະເຈົ້າດ້ວຍດີຕະຫຼອດມາ. ປີ 2024 ໄດ້ຜ່ານພົ້ນໄປ, ສູນຝຶກທັກສະຂອງພວກເຮົາກໍໄດ້ຫ້ອງການໃໝ່ ຢູ່ທີ່ວິທະຍາໄລເສດຖາບໍລິຫານທຸລະກິດ ຢູ່ສີ່ແຍກໄຟແດງຫຼັກ 5 ເດີ ແລະ ພວກເຮົາກໍໄດ້ມີຫຼາຍໆຜະລິດຕະພັນເກີດຂຶ້ນ. ຂໍອວຍພອນໄຊໃຫ້ທຸກໆທ່ານ ຈົ່ງມີອາຍຸ ວັນນະ ສຸຂະ ພະລະ, ໜ້າທີ່ການງານຈະເລີນເຕີບໂຕ, ຄ້າຂາຍມີກຳໄລ, ສຸຂະພາບແຂງແຮງຕະຫຼອດປີ 2025 ເທີດ. ຂອບໃຈເດີ.